ມີນ້ອງຄົນນີ້ຖາມເຂົ້າມາວ່າ ລະຫວ່າງບິດຄອຍ ແລະກະຫຸ້ນເມກາ ໂຕໃດດີກ່ອນ? ບິດຄອຍ ແລະຫຸ້ນເມກາ ໂຕໃດດີກ່ອນ? ມັນຕອບຍາກ. ດຽວອ້າຍຊິເວົ້າເລື່ອງຫຸ້ນເມກາກ່ອນ. ຂໍ້ດີຂອງຫຸ້ນເມກາ, ໜຶ່ງ ມັນມີພື້ນຖານ, ມີຂໍ້ມູນອ້າງອີງຂອງບໍລິສັດ, ຜົນຕອບແທນຂອງແຕ່ລະປີ ມັນມີລາຍລັກອັກສອນ. ແລ້ວກໍສອງ ມັນມີຄົນທີ່ກຳກັບດູແລ ແລະກະຄຸ້ມຄອງ, ມີກົດໝາຍຄຸ້ມຄອງຢ່າງຄັກແນ່, ມັນເລີຍເຮັດໃຫ້ການລົງທຶນນີ້ມີຄວາມສ່ຽງນ້ອຍລົງ. ສາມ ໃນຫຸ້ນບາງໂຕຂອງຫຸ້ນເມກາ ມັນຈະປັນຜົນ. ຫຼັງຈາກທີ່ເຮົາລົງເງິນໄປແລ້ວ, ຫຼັງຈາກທີ່ຫຸ້ນຂຶ້ນ ເຮົາກໍຈະໄດ້ເງິນຈາກຫຸ້ນ, ແລ້ວຍັງບໍ່ພໍ ເຮົາຈະໄດ້ເງິນຈາກຫຸ້ນ ຈາກການປັນຜົນຂອງຫຸ້ນນັ້ນ, ແລ້ວແຕ່ວ່າຫຸ້ນນັ້ນຈະປັນຜົນເທົ່າໃດ ແຕ່ລະເດືອນ, ແຕ່ລະ 6 ເດືອນ, ແຕ່ລະປີ ມັນກໍແຕກຕ່າງກັນຂອງແຕ່ລະບໍລິສັດ. ແລະ ສີ່ ເລື່ອງຄວາມຜັນຜວນ ແມ່ນມັນມີຄວາມຜັນຜວນໜ້ອຍກວ່າພວກຄຣິບໂຕ. ບັດນີ້ຈະມາເບິ່ງຂໍ້ດີຂອງບິດຄອຍ. ຂໍ້ດີຂອງບິດຄອຍ, ໜຶ່ງ ມັນຈະມີການເຕີບໂຕໄດ້ສູງ. ບາງຊ່ວງນີ້ມັນຊິກະໂດດຂຶ້ນເລີຍ ລາຄາບິດຄອຍ ຄືເຮົາເຫັນໃນຊ່ວງທີ່ຜ່ານມາ. ຂໍ້ດີເລື່ອງທີສອງ ມັນຈະເປັນຊັບສິນເລື່ອງບໍ່ມີພົມແດນເລີຍ ບິດຄອຍ. ມັນສາມາດໂອນໄດ້ທົ່ວໂລກ. ເຮົາສາມາດເປັນເຈົ້າຂອງບິດຄອຍໄດ້ເລີຍໂດຍຕົງ ໂດຍທີ່ເຮົາເອົາບິດຄອຍມາເກັບໄວ້ຢູ່ໃນຮາດແວວອລເລັດຂອງເຮົາ. ເຮົາສາມາດໂອນອອກໄປໃສກໍໄດ້ 24 ຊົ່ວໂມງ ຂໍແຄ່ມີອິນເຕີເນັດ. ແລະ ສາມ ມັນເປັນຊັບສິນທີ່ມີຈຳນວນຈຳກັດ. ມັນມີພຽງ 21 ລ້ານຫຼຽນຢູ່ໃນທົ່ວໂລກເຮົາ. ມັນບໍ່ສາມາດຜະລິດເພີ່ມໄດ້ຄືກັບເງິນ. ແລະ ຫຼາຍໆຄົນກໍຮ້ອງບິດຄອຍວ່າ ມັນເປັນທອງຄຳດິຈິຕອນ. ສີ່ ບິດຄອຍມັນສາມາດປ້ອງກັນເງິນເຟີ້ໄດ້. ຖ້າວ່າເຮົາເອົາເງິນຂອງເຮົາໄປລົງໄວ້ໃນບິດຄອຍ ມັນກໍຈະສາມາດຊະນະເງິນເຟີ້ໄດ້. ດຽວຈະມາສະຫຼຸບສັ້ນໆໃຫ້ຟັງ. ຫຸ້ນເມກາເໝາະສຳລັບຄົນທີ່ຢາກລົງທຶນໃນໄລຍະຍາວ ທີ່ເນັ້ນຄວາມໝັ້ນຄົງ ແລະ ເຕີບໂຕຕາມເສດຖະກິດ. ແລະ ສຳລັບບິດຄອຍແມ່ນເໝາະສຳລັບຄົນທີ່ຕ້ອງການຜົນຕອບແທນສູງໃນໄລຍະສັ້ນ ແລະ ເປັນການເກັບອອມ, ແຕ່ມັນກໍຈະມີຄວາມສ່ຽງເລື່ອງຄວາມຜັນຜວນ ມັນຈະອາດຫຼາຍກວ່າພວກຫຸ້ນເມກາ. ສຳລັບບິດຄອຍ ແລະ ຫຸ້ນເມກາ ກໍບອກບໍ່ໄດ້ວ່າໂຕໃດມັນດີກ່ອນ, ໂຕໃດມັນໂອເຄກ່ອນ, ເພາະວ່າມັນກໍແຕກຕ່າງກັນ. ລອງໄປສຶກສາເບິ່ງອີກວ່າ ຄວນລົງບິດຄອຍ ຫຼື ລົງຫຸ້ນດີ. ແຕ່ສຳລັບຄຳແນະນຳຂອງຂ້ອຍກໍຄືຄວນແບ່ງເງິນອອກໄປ. ເຈົ້າຈະລົງໄປບິດຄອຍຈັກເປີເຊັນ ແລ້ວກໍຫຸ້ນຈັກເປີເຊັນ. ໂຕນີ້ກໍມັນເປັນເລື່ອງກະຈາຍຄວາມສ່ຽງ. ກໍປະມານນີ້, ລອງໄປສົມທຽບກັນເບິ່ງວ່າຫຸ້ນເມກາ ຫຼື ບິດຄອຍໂຕໃດດີກວ່າກັນ, ກໍບໍ່ສາມາດບອກໄດ້ ເພາະວ່າເລື່ອງການລົງທຶນນີ້ໂຕເອງຕ້ອງສຶກສາເອງ. ເພາະວ່າການລົງທຶນມີຄວາມສ່ຽງ.